ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆເນາະ. ຕອນນີ້ກໍຢູ່ກັບຊ່ອງນ້ອງດີສາວລາວເນາະ ພໍ່ແມ່ພີ່ນ້ອງ. ມື້ນີ້ແມ່ນ້ອງດີກໍໄດ້ເປີດຄລິບເນາະ ຢູ່ຍາມແລງໆເນາະ ພໍ່ແມ່ພີ່ນ້ອງ. ສຽງກໍອາດຈະແຫບໆແດ່ເນາະ ພໍ່ແມ່ພີ່ນ້ອງ ເພາະວ່ານ້ອງດີຫັ້ນບໍ່ຄ່ອຍສະບາຍເນາະ ກໍຄືເປັນຫວັດນີ້ແຫຼະ ບໍ່ສະບາຍ ເຈັບຄໍ ເປັນຫວັດເນາະ ພໍ່ແມ່ພີ່ນ້ອງ. ມື້ນີ້ແມ່ນ້ອງດີກໍເຮັດນ້ຳຫອມຄໍ FC ເນາະ ກໍຄືວ່າເປັນສະພານບຸນໃຫ້ນ້ອງຄົນໜຶ່ງ ກໍຄືເພິ່ນກະດັງໃນລະດັບໜຶ່ງແລ້ວລະເນາະ. ປົກກະຕິນ້ອງດີກໍບໍ່ໄດ້ຖ່າຍເພິ່ນຢ່າງຈິງຈັງອີ່ຫຍັງດອກເນາະ ແຕ່ວ່ານ້ອງດີຖືກມອບໝາຍເນາະ FC ເພິ່ນ ພໍ່ຮັກເພິ່ນພຸ້ນຈາກເມກາພຸ້ນເນາະ ພໍ່ແມ່ພີ່ນ້ອງ. ເພິ່ນໂທຫານ້ອງດີ ໃຫ້ນ້ອງດີຫັ້ນມາເປັນສະພານບຸນໃຫ້ ຖ່າຍຄລິບນ້ອງເນາະ. ນ້ອງດີກໍເລີຍມາມື້ນີ້ເນາະ ກໍຄືຊິມາຖ່າຍຈິງຈັງໃຫ້ເພິ່ນເບິ່ງເນາະ ຕາມທີ່ເພິ່ນຂໍໄວ້ເນາະ ພໍ່ແມ່ພີ່ນ້ອງ. ກໍຄືເພິ່ນຝາກເງິນໄປໃຫ້ນ້ອງ ແຕ່ວ່ານ້ອງດີກໍຕ້ອງຂໍໂທດຂໍອະໄພທີ່ແບບວ່ານ້ອງດີຊ້າແດ່ເນາະ ເນື່ອງຈາກບໍ່ສະບາຍແດ່ເນາະ ພໍ່ແມ່ພີ່ນ້ອງ ກໍເລີຍລ່າຊ້າແດ່ໜ້ອຍໜຶ່ງຫະ. ນ້ອງດີກໍເລີຍເຮັດໃຫ້ເພິ່ນ ເນື່ອງຈາກວ່ານ້ອງໆເນາະ ບໍ່ຮູ້ບ່ອນໄປເອົາໂນ່ນນີ້ນັ້ນ ນ້ອງດີກໍເລີຍເຮັດໃຫ້ເພິ່ນເນາະ ພໍ່ແມ່ພີ່ນ້ອງ. ເພິ່ນມອບໃຫ້ ນ້ອງດີກໍຊິເຮັດໃຫ້ເນາະ ພໍ່ແມ່ພີ່ນ້ອງ. ດຽວນ້ອງດີກໍຊິໃຫ້ເບິ່ງນ້ອງເນາະ ເນື່ອງຈາກວ່ານ້ອງດີບໍ່ໄດ້ນັດນ້ອງ ບໍ່ຮູ້ວ່ານ້ອງຢູ່ເຮືອນມື້ນີ້ເນາະ ພໍ່ແມ່ພີ່ນ້ອງ. ນ້ອງດີກໍເລີຍມາຄ່ຳ ເນື່ອງຈາກວ່າຢູ່ເຮືອນກະວຽກຫຼາຍມື້ນີ້ ມື້ນີ້ຫຼາຍເນາະ ກໍພານ້ອງໄປໂຮງໝໍນີ້. ຊ່ວງນີ້ໃຜໆກໍເປັນຫວັດເປັນໄຂ້ເນາະ ພໍ່ແມ່ພີ່ນ້ອງ ເນື່ອງຈາກວ່າອາກາດກໍໜາວໆຮ້ອນໆ ຝົນຕົກຕະຫຼອດເນາະ ພໍ່ແມ່ພີ່ນ້ອງ ມັນກໍຊິມີແບບວ່າອາກາດແບບນີ້ເນາະ. ໂອເຄ ນີ້ພໍ່ແມ່ພີ່ນ້ອງ ນ້ອງສາວ ສະບາຍດີ. ສະບາຍດີ. ໂອ້ຍ ມື້ນີ້ແຕ່ງໂຕງາມແທ້. ເອີຍ ອັນນີ້ບໍ່ໄດ້ນັດເດ້ນີ້ ເພາະວ່ານ້ອງດີຫັ້ນບໍ່ຮູ້ວ່ານ້ອງຢູ່ເຮືອນ ມື້ນີ້ຢູ່ເຮືອນແມ່ນບໍ່? ໂດຍ. ອັນນີ້ກໍຄືນ້ອງອ້ອຍ ແນະນຳໂຕແດ່ ເພາະວ່າ FC ອາດຊິບໍ່ຮູ້ເນາະ ຊ່ອງເອື້ອຍຈັ່ງໃດ? ຊື່ອ້ອຍ. ຊື່ອ້ອຍ. ໂດຍ. ສາວອ້ອຍ ອາຍຸຈັກປີແລ້ວ? 15 ປີ. 15 ປີເນາະ. ເອົາ ປົກກະຕິຫັ້ນມີສອງຄົນ ມື້ນີ້ຄືມີຄົນດຽວ? ເອື້ອຍຈ້ອຍໄປເຮັດງານແລ້ວ. ເອື້ອຍຈ້ອຍໄປເຮັດງານແລ້ວ. ໂດຍ. ອໍ ຕັດຫຍິບຢູ່ສະຫວັນນະເຂດ. ອໍ ຕັດຫຍິບຢູ່ສະຫວັນນະເຂດ. ໂດຍ. ນ້ອງບໍ່ໄປບໍ່? ຍັງ ເຂົາບໍ່ໄດ້ຮັບ. ຍັງບໍ່ໄດ້ຮັບ. ອາຍຸ 15 ປີ. ອາຍຸ 15 ປີ 16 ປີຂຶ້ນໄປ. ເຂົາ 16 ເຂົາຮັບ. ເຂົາຮັບ 16 ເພາະວ່ານ້ອງຕອນນີ້ຍັງອາຍຸ 15 ປີ ເຂົາເຈົ້າກໍເລີຍຍັງບໍ່ຮັບ. ໂດຍ. ຢາກໄປເຮັດບໍ່? ຢາກ. ໂອ້ຍ ທາງນີ້ໄອ. ຢາກໄປເຮັດເນາະ. ເປັນຈັ່ງໃດ ບໍ່ໄດ້ຄິດຮອດເອື້ອຍບໍ່? ເອື້ອຍອັນໄປເຮັດວຽກແລ້ວ ໄດ້ໄປຖ່າຍຄລິບຄົນດຽວ ຄິດຮອດ. ຢູ່ເຮືອນຜູ້ດຽວເຫງົາ. ເຫງົາບໍ່? ປົກກະຕິຈະເປັນຝາແຝດເນາະ ມີຄົນມາຖ່າຍຄລິບ. ຊ່ວງນີ້ເປັນຈັ່ງໃດ ອັນຄົນມາຖ່າຍຄລິບຍັງມີຢູ່ບໍ່? ແບບຫຼາຍຄົນບໍ່? ສອງ. ຍັງມີຢູ່ເນາະ ຍັງມີຄົນມາຖ່າຍຄລິບຢູ່ເນາະ ຍັງດັງຢູ່ເນາະ. ເອົາ ພີ່ນ້ອງ ນີ້ ອັນນີ້ກໍຄືສາວບ້ານໆ ຊົນນະບົດເນາະ ພີ່ນ້ອງ ທີ່ບໍ່ໄດ້ແບບຕົບແຕ່ງອີ່ຫຍັງໃດໆທັງສິ້ນເນາະ ກໍຄືສວຍແບບທຳມະຊາດ ງາມແບບທຳມະຊາດເນາະ ພີ່ນ້ອງ. ມື້ນີ້ເປັນຫຍັງຄືບໍ່ໄດ້ໄປໄຮ່ໄປສວນມື້ນີ້? ພັກ. ພັກບໍ່? ໂດຍ. ສັກໄຮ່ໝົດແລ້ວ. ໂອ້ ສັກໄຮ່ໝົດແລ້ວ ກໍຄືປູກເຂົ້າແລ້ວລະເນາະ ພໍ່ແມ່ພີ່ນ້ອງ. ໂອ້ ໄວອີ່ຫຼີເນາະ ຢູ່ບ້ານນ້ອງດີຍັງບໍ່ໄດ້ແລ້ວຊ້ຳ ຍັງບໍ່ໄດ້ອັນປູກຈັກເມັດເລີຍ. ເອື້ອຍໄດ້ໄປເຮັດວຽກໄດ້ຈັກມື້ແລ້ວ? ເມື່ອວານນີ້. ໄປມື້ວານ. ໂດຍ. ໝົດສັກໄຮ່ກໍລົງ. ໝົດສັກໄຮ່ກ່ອນຈັ່ງລົງ. ໂດຍ. ຮູ້ບໍ່ເງິນເດືອນເທົ່າໃດເຂົາເຈົ້າໃຫ້ ເດືອນເທົ່າໃດ? ຄັນຮອດເດືອນໜຶ່ງກໍ 3 ລ້ານ. ເດືອນໜຶ່ງ 3 ລ້ານ. ຄັນບໍ່ຮອດເດືອນກະເຂົານັບ ບໍ່ຮອດເດືອນກໍໄດ້? ບໍ່ໄດ້ 3 ລ້ານ. ເຂົາຕັດ. ອໍ ເຂົາເຈົ້າກໍຊິໄລ່ເປັນມື້ເອົາ. ກິນແດ່. ກິນຢູ່ນຳເຂົາບໍ່ ຫຼືວ່າເຮົາຊື້ເອງ? ຊື້ເອງ. ຊື້ເອງ 3 ລ້ານແມ່ນເຮົາຄືຊື້ເອງ ຊື້ກິນເອງ. ໂອ້ ເນາະ ອົດເອົາ ດຽວປີໜ້າ ປີໜ້າກໍໄດ້ໄປ ປີໜ້າກໍ 16 ແລ້ວເນາະ ແມ່ພີ່ນ້ອງ. ມື້ນີ້ແມ່ນນ້ອງດີກໍໄດ້ມາເຮັດຕາມຄຳຂໍ FC ເພິ່ນເນາະ ທີ່ໃຫ້ນ້ອງດີຫັ້ນເອົາເງິນໃຫ້ນ້ອງເນາະ ແມ່ພີ່ນ້ອງ. ແຕ່ວ່າກ່ອນທີ່ນ້ອງດີຊິເອົາເງິນໃຫ້ນ້ອງ ຮູ້ແລ້ວບໍ່ ໃຜເປັນຄົນໃຫ້? ພໍ່. ພໍ່ຮັກຈາກ ໂດຍ ຈັ່ງໃດ ຈັ່ງໃດ ເມກາ. ເມກາ. ເນາະ ເພິ່ນຮັກເອັນດູ ກໍເລີຍເພິ່ນສົ່ງໃຫ້ ເພິ່ນສົ່ງໃຫ້ ໃຫ້ເຮັດຫຍັງບັດນີ້? ເຂົາໃຫ້ແມ່ ໃຫ້ແມ່ເກັບ ໃຫ້ແມ່ເກັບ ໃຫ້ນ້ອງນີ້ແຫຼະ ແຕ່ວ່ານ້ອງຊິເຮັດຄັນໄດເຮືອນ ເຮັດຄັນໄດເຮືອນ. ໂດຍ. ບໍ່ແມ່ນເພິ່ນໃຫ້ເຮັດບັດອັນປະຈຳໂຕບໍ່ ບັດອີ່ຫຍັງສັກຢ່າງນີ້ແຫຼະບໍ່ ເພິ່ນໃຫ້ເຮັດບັດປະຊາຊົນອີ່ຫຍັງແບບນີ້ ບໍ່ແມ່ນບໍ່? ບໍ່ແມ່ນບໍ່? ພໍ່ບໍ່ໄດ້ບອກເລີຍ. ຄັນຊັ້ນກໍຄືຊິເອື້ອຍຈຳຜິດເນາະພີ່ນ້ອງ ກໍຄືນ້ອງທີ່ໜ້າຈະໄດ້ລົມກັບພໍ່ຮັກເພິ່ນແບບໄດ້ຊັດເຈນກວ່ານ້ອງດີເນາະພໍ່ແມ່ພີ່ນ້ອງນີ້ ແລ້ວກະເພິ່ນກະໃຫ້ຣີວິວບ້ານເນາະພໍ່ແມ່ພີ່ນ້ອງນີ້ ຊິໃຫ້ນ້ອງອ້ອຍພາທົວບ້ານກ່ອນ ລອບໆບ້ານເນາະພໍ່ແມ່ພີ່ນ້ອງ ເພາະວ່າພໍ່ເພິ່ນຈາກອາເມລິກາເນາະ ເພິ່ນຢາກເຫັນບ້ານນ້ອງອ້ອຍ ນ້ອງຈອຍ ທີ່ແບບວ່າຕົວເຕັມໆເປັນໆເລີຍ ກໍຈະປະມານນີ້ເນາະພໍ່ແມ່ພີ່ນ້ອງນີ້. ສັງກະສີກໍໃສ່ໃໝ່ແລ້ວ ເພາະວ່າຍາມຝົນຕົກມັນຢູ່ບໍ່ໄດ້. ອໍ ໃສ່ໃໝ່ແລ້ວບໍ່? ໂດຍ. ມຸງໃໝ່ແລ້ວ. ໄດ້ເງິນມາແຕ່ໃສມຸງໃໝ່ນີ້? ເອົາເງິນທະນາຄານຢືມ. ຢືມທະນາຄານ ກູ້ທະນາຄານ. ໂດຍ 20 ລ້ານ. ໂອ້ 20 ລ້ານ. ທາງທີ່ຍັງບໍ່ໄດ້ໃຊ້ ເງິນບໍ່ພໍ. ເງິນບໍ່ພໍ. ໂດຍ. ມີໂຮງສອກໂຮງສີແລ້ວເນາະ ດຽວນີ້ບໍ່ໄດ້ຕຳເຂົ້າລະຕິ? ບໍ່. ເອົາເງິນມາແຕ່ ແມ່ຕັດຜົມ. ຮະ? ແມ່ຕັດຜົມ. ອໍ ອັນນີ້ກໍຄືເອົາຜົມໄປຂາຍ ເອົາຜົມແມ່ໄປຂາຍ ໄດ້ໂຮງສີອັນໜຶ່ງ. ໂອ້ ໄດ້ແພງແທ້. ແຕ່ກີ້ນະ 3 ລ້ານ. 3 ລ້ານ. ແຕ່ປີກາຍນີ້. ດຽວພາເອື້ອຍແບບເລາະລອບໆນີ້ແດ່ ດຽວຊິຖ່າຍໃຫ້ເພິ່ນເບິ່ງເນາະ. ນ້ອງດີອາດຊິບໍ່ໄດ້ເຂົ້າເຮືອນມື້ນີ້ ເນື່ອງຈາກວ່ານ້ອງດີກໍມາ ມືດແລ້ວ. ມາຄ່ຳແລ້ວ. ໄປທາງເຂົ້າຢູ່. ອັນ ບໍ່ ອັນນັ້ນ ອັນໄປສົ່ງນ້ອງໄວເດ້ ເຂົ້າອັນໂຮງໝໍ ບໍ່ສະບາຍ. ໄປຍ່າງລອບໆນັ້ນ. ຊິໃຫ້ນ້ອງອ້ອຍຍ່າງລອບໆນັ້ນເນາະ ພໍ່ແມ່ພີ່ນ້ອງ. ນີ້ໃຫ້ເບິ່ງ ອັນນີ້ທາງນີ້ກໍຊິເປັນເຮືອນຄົວ ເຮືອນທີ່ແບບວ່າເຮົາຢູ່ສະບາຍໆອະ ໂລ່ງໆ. ທາງນັ້ນຈະເປັນເຮືອນຫຼັງນອນ. ຍາມຝົນຕົກແຕ່ກີ້ນະ ທາງຫັ້ນມັນຢູ່ບໍ່ໄດ້ ມັນຮົ່ວ. ມັນຮົ່ວ ພໍ່ແມ່ພີ່ນ້ອງ. ປ້າ ຟືນຫຼາຍແທ້ ຟືນນີ້. ງົວໃຜພຸ້ນນະ? ຮະ? ງົວນ້ອງ. ໄດ້ຈັກໂຕ? ສາມ. ສາມໂຕ. ເຄີຍໄປລ້ຽງງົວຢູ່ບໍ່ລະ? ເຄີຍ. ເຄີຍບໍ່? ຄັນອ້າຍໃຫ້ໄປລ້ຽງ. ນີ້ກໍຈະປະມານນີ້ ພໍ່ແມ່ ນີ້ ທາງນັ້ນກໍຈະເປັນເຮືອນຄົວເນາະ ພໍ່ແມ່ພີ່ນ້ອງ. ແມ່ນບໍ່? ອັນນັ້ນເຮືອນຄົວແມ່ນບໍ່? ດຽວມື້ໜ້າເນາະ ມີໂອກາດ ຖ້າແບບວ່ານ້ອງດີມາແບບວ່າແຈ້ງໆກວ່ານີ້ ດຽວນ້ອງດີກໍຊິມາຖ່າຍອັບເດດໃຫ້ເນາະ ພໍ່ແມ່ພີ່ນ້ອງ. ເນື່ອງຈາກວ່າມື້ນີ້ແມ່ນນ້ອງດີກໍມາຄ່ຳແດ່ເນາະ ພໍ່ແມ່ພີ່ນ້ອງ. ນີ້ເບິ່ງຄວາມໜ້າຮັກຂອງນ້ອງ. ມື້ໜ້າຖ້າເອື້ອຍຊິໄປຖ່າຍຄລິບຊິໄດ້ຢູ່ບໍ່ລະ? ໄດ້. ບໍ່ມີຄົນຫ້າມຕິ? ບໍ່ມີ. ບໍ່ມີ. ໂດຍ. ມີແຟນແລ້ວແຟນຫ້າມບໍ່ຈັກ? ບໍ່ມີແຟນ. ຜູ້ແມ່ເຖົ້າ ມີແຟນ ແຟນກໍຫ້າມແລ້ວວ່າໂສດ. ເອີ ອັນນີ້ໂສດບໍ່ນີ້? ຍັງບໍ່ມີແຟນ. ຍັງບໍ່ມີແຟນ. ມື້ໃດຊິມີແຟນ? ບໍ່ມີໃຜມັກ. ບໍ່ມີໃຜມັກ. ເນາະ ພໍ່ແມ່ພີ່ນ້ອງ ຈັ່ງໃດເຮັດວຽກເຮັດງານແລ້ວລະຕິ? ແລ້ວ ມີແຕ່ເສຍຫຍ້າຕໍ່. ມີແຕ່ເສຍຫຍ້າ. ມື້ນີ້ໄດ້ໜຶ້ງເຂົ້າເປົ່າໄຟແລ້ວລະ? ແລ້ວມີແຕ່ ຍັງ ໜຶ້ງເຂົ້າແລ້ວ ມີແຕ່ເຮັດໜໍ່ໄມ້. ເຮັດແກງໜໍ່ໄມ້. ບໍ່ໄດ້ແກງ ຫວດ. ອໍ ໜຶ້ງ. ເອີ ບໍ່ແມ່ນຫວດເດີ. ເອີ ໜຶ້ງໜໍ່ໄມ້ ຈ້ຳແຈ່ວກະປິ ແຊບໆ. ໃຜໄປຫາ? ແມ່. ແມ່ໄປຫາ. ໂອ້ ນ້ອງບໍ່ໄດ້ໄປຫາບໍ່? ລ້ຽງນ້ອງ. ເອີ ລ້ຽງນ້ອງ. ໂດຍ ໂດຍ ພີ່ນ້ອງ ກໍຈະປະມານນີ້. ດຽວນ້ອງດີໃຫ້ເບິ່ງຄ່າວໆ ຈະປະມານນີ້ ພໍ່ແມ່ພີ່ນ້ອງ ເຮືອນເພິ່ນເນາະ. ດຽວມື້ໜ້າ ດຽວນ້ອງດີກໍຊິໄປຖ່າຍຄລິບໃນບ້ານ ພາຍໃນບ້ານວ່າປະມານໃດເນາະ ພໍ່ແມ່ພີ່ນ້ອງ. ນີ້ພໍ່ແມ່ພີ່ນ້ອງ ເຮືອນຂອງເພິ່ນກໍຈະປະມານນີ້ ນີ້ ມັນກໍຈະມືດແດ່ ນ້ອງດີມາຊ້າເນາະ ພໍ່ແມ່ພີ່ນ້ອງ. ນີ້ພໍ່ແມ່ພີ່ນ້ອງ ຫຼັງຈາກທີ່ນ້ອງດີໄດ້ຖ່າຍຢູ່ລຸ່ມກີ້ນີ້ເນາະ ແຕ່ວ່າມັນຄ່ຳກ່ອນ ນ້ອງດີກໍເລີຍຂຶ້ນມາຖ່າຍຢູ່ເຮືອນເນາະ ພໍ່ແມ່ພີ່ນ້ອງ. ຕອນນີ້ແມ່ນ ຂາກ້ອງນ້ອງດີອັນຫັກເນາະພີ່ນ້ອງ ນ້ອງດີກໍເລີຍຕັ້ງກ້ອງບໍ່ໄດ້. ອັນນີ້ເຮົາບໍ່ຮູ້ຊິເອົາວິທີໃດມາຕັ້ງກ້ອງເນາະພີ່ນ້ອງ. ດຽວນ້ອງດີກໍຊິ ອັນນີ້ກໍຄືແມ່ເຖົ້າ ອັນນີ້ແມ່ເຖົ້າ ເອີຍ ຍ່າຂອງນ້ອງອ້ອຍເນາະພີ່ນ້ອງ. ສະບາຍດີ. ສະບາຍດີ. ນີ້ເນາະພີ່ນ້ອງ ນີ້ເນາະພີ່ນ້ອງ ອັນນີ້ຊິໃຫ້ເບິ່ງຄ່າວໆເຮືອນນ້ອງເນາະ. ຕອນດຽວມື້ໜ້ານ້ອງດີກໍຊິໄດ້ຖ່າຍແບບວ່າລຽວ ຕອນນີ້ແມ່ນລຽວໆກ່ອນເນາະ. ອະນາຄົດ ດຽວມື້ອື່ນມື້ຮື ດຽວນ້ອງດີກໍຊິມາຖ່າຍແບບວ່າລາຍລະອຽດເນາະພີ່ນ້ອງ. ນີ້ກໍຈະປະມານນີ້ ເຮືອນຄົວຂອງເພິ່ນເນາະພີ່ນ້ອງ. ນີ້ກໍຈະປະມານນີ້. ອັນນີ້ເພິ່ນອັນໜຶ້ງໜໍ່ໄມ້ເນາະພີ່ນ້ອງ. ໂອເຄ ອັນເປີດອັນຄັນກະດາດ ນີ້ພໍ່ແມ່ພີ່ນ້ອງເນາະ. ຕອນນີ້ແມ່ນ້ອງດີກໍຄືໄດ້ຢູ່ກັບນ້ອງເນາະ ພໍ່ແມ່ພີ່ນ້ອງ. ກໍຄືຕອນນີ້ແມ່ນນ້ອງດີກໍຊິໄດ້ມອບເງິນໃຫ້ນ້ອງເລີຍເນາະ ພໍ່ແມ່ພີ່ນ້ອງ. ນີ້ກໍຈະປະມານນີ້. ໂອ້ ໄດ້ຫຼາຍເປັນປຶກເປັນປຶກແຮງ. ເທົ່າໃດຮູ້ບໍ່ ເທົ່າໃດເພິ່ນໃຫ້? 2 ລ້ານເນາະ ພໍ່ແມ່ພີ່ນ້ອງ. ກໍຄືນ້ອງດີໄດ້ ນ້ອງເພິ່ນກໍໄດ້ໃຫ້ຄ່ານ້ຳມັນນ້ອງດີແດ່ເນາະ ພໍ່ແມ່ພີ່ນ້ອງ. ກໍຄືນ້ອງດີໄດ້ຫັກແລ້ວ. ອັນນີ້ກໍຄືບິນທີ່ນ້ອງດີໄປເອົານຳເຂົາເຈົ້າເນາະ ພໍ່ແມ່ພີ່ນ້ອງ. ແຕ່ວ່ານ້ອງດີຕ້ອງຂໍໂທດຂໍອະໄພນຳທີ່ລ່າຊ້າເນາະ ພໍ່ແມ່ພີ່ນ້ອງ. ເນື່ອງຈາກວ່ານ້ອງດີກໍບໍ່ຄ່ອຍສະບາຍແດ່ ແລ້ວກໍນ້ອງດີກໍຕິດທຸລະແດ່ເນາະ ກໍເລີຍຊ້າທີ່ການໄດ້ໄປສົ່ງເງິນໃຫ້ນ້ອງເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືພໍ່ຮັກເພິ່ນຈາກອາເມລິກາເນາະ ກໍຄືສົ່ງໃຫ້ນ້ອງ ສົ່ງໃຫ້ນ້ອງອ້ອຍ ນ້ອງຈອຍເນາະ ພໍ່ແມ່ພີ່ນ້ອງ. ແຕ່ນ້ອງຈອຍບໍ່ຢູ່ແລ້ວ ນ້ອງຈອຍບໍ່ຢູ່ແລ້ວເນາະ ກໍເລີຍໃຫ້ແຕ່ນ້ອງອ້ອຍ ດຽວໃຫ້ເພິ່ນໂອນກັນ ໂອນໃຫ້ກັນ ແບ່ງກັນເອົາເນາະ ພໍ່ແມ່ພີ່ນ້ອງ. ນີ້ ຕອນນີ້ແມ່ນເຫຼືອເງິນເທົ່າໃດ 2 ລ້ານ ເງິນທັງເບິດນີ້ 2,193,000 ກີບເນາະ ພໍ່ແມ່ພີ່ນ້ອງ. ກໍຄືທີ່ເອື້ອຍສົ່ງໃຫ້ຫັ້ນແຫຼະເນາະ ເອື້ອຍລົບແລ້ວເນາະ ພໍ່ແມ່ພີ່ນ້ອງ ລົບທຸກຢ່າງແລ້ວເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືພໍ່ຮັກເພິ່ນຈາກອາເມລິກາຝາກໃຫ້ນ້ອງໆເນາະ ພໍ່ແມ່ພີ່ນ້ອງ ເນື່ອງຈາກວ່າເພິ່ນເຫັນຄວາມໜ້າຮັກ ຄວາມຂະຫຍັນຂອງນ້ອງໆເນາະ ພໍ່ແມ່ພີ່ນ້ອງ ເພິ່ນກໍເລີຍອີ່ຕົນເນາະ. ກໍນີ້ແຫຼະ ເບິ່ງເຮືອນຊານບ້ານຊ່ອງກໍຈະປະມານນີ້ເນາະ ພໍ່ແມ່ພີ່ນ້ອງ. ນີ້ນ້ອງດີກໍຊິໃຫ້ເລີຍ. ອັນນີ້ກໍແມ່ເຖົ້າເນາະ ແມ່ເຖົ້າ ເອີຍ ຍ່າຂອງນ້ອງອ້ອຍເນາະ ພໍ່ແມ່ພີ່ນ້ອງ. ຈັ່ງໃດຄວາມຮູ້ສຶກທີ່ແບບວ່າເພິ່ນໃຫ້ເງິນມາ ຮູ້ສຶກດີໃຈບໍ່? ດີໃຈ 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 ຕື່ນເຕັ້ນເນາະ. ຕື່ນເຕັ້ນ. ເພິ່ນຝາກໃຫ້ດຸຢູ່ຕິ? ເທື່ອແລກນີ້ແຫຼະ. ອໍ ນີ້ຄັ້ງແລກບໍ່? ຄັ້ງແລກ. ນີ້ ລອງນັບເບິ່ງ. ບໍ່ນັບກໍໄດ້. ເອົ້າ ຈັ່ງໃດວ່າເອື້ອຍເງິນບໍ່ພໍເນາະ ພີ່ນ້ອງ. ເອົາໂລດ ນີ້ ໂອ້ ໂອເຄ ນີ້ ຂອບໃຈເພິ່ນ. ຂອບໃຈຫຼາຍໆເດີພໍ່ທີ່ໂອນເງິນໃຫ້ ນ້ອງອ້ອຍ ນ້ອງອ້ອຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ. ນ້ອງ ຂໍບໍ່ໃຫ້ເຈັບບໍ່ໃຫ້ໄຂ້ ຂໍໃຫ້ຢູ່ແຮງ ຢູ່ດີມີແຮງ. ເບິດບໍ່? ເປັນຈັ່ງໃດ? ເວົ້າບໍ່ເປັນ. ເວົ້າບໍ່ເປັນ. ໂອ້ຍ ທຳນີ້ກໍເກັ່ງແລ້ວເນາະ ແມ່ພີ່ນ້ອງເນາະ. ເພິ່ນໃຫ້ ອັນນີ້ແຫຼະ ເງິນທີ່ເພິ່ນໃຫ້ກໍຄືນ້ອງໃຊ້ໃຫ້ມັນເປັນປະໂຫຍດ ແລ້ວກໍບໍ່ຕ້ອງໃຊ້ເງິນຟຸມເຟືອຍ. ອັນໃດທີ່ມັນບໍ່ຈຳເປັນກໍບໍ່ຕ້ອງຊື້ ອັນໃດທີ່ມັນຈຳເປັນກໍຈັ່ງຊື້ ກະຫັ້ນແຫຼະ ໃຫ້ພໍ່ໃຫ້ແມ່ນຳ. ຊິເຮັດຄັນໄດເຮືອນ ເຮັດຄັນໄດເຮືອນເນາະ ພໍ່ແມ່ພີ່ນ້ອງ. ນ້ອງຍັງຮູ້ຈັກເວົ້າເນາະ ຮູ້ຈັກຄວາມເນາະ ພໍ່ແມ່ພີ່ນ້ອງ. ນ້ອງດີກໍບໍ່ມີຫຍັງຫຼາຍເນາະ. ສຳລັບມື້ນີ້ນ້ອງດີກໍຂໍຈົບຄລິບເປັນພຽງເທົ່ານີ້ເນາະ ແລ້ວກໍນ້ອງດີກໍຕ້ອງຂອບໃຈພໍ່ຮັກເພິ່ນຄືກັນເນາະ ທີ່ຮັກແພງທາງເຮົາເນາະ ສະໜັບສະໜູນພີ່ນ້ອງເຮົາເນາະ ພໍ່ແມ່ພີ່ນ້ອງ ທີ່ບໍ່ປະບໍ່ຖິ້ມເນາະ. ຈັ່ງໃດກໍຂໍໃຫ້ເພິ່ນຫັ້ນສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໄປໃສມາໃສຂໍໃຫ້ຕະຫຼອດປອດໄພເດີ. ບໍ່ໃຫ້ເຈັບບໍ່ໃຫ້ເປັນ ລ່ຳລວຍອີກກໍຂໍໃຫ້ລ່ຳລວຍຍິ່ງໆຂຶ້ນເດີ. ນັ້ນແຫຼະ ນ້ອງດີກໍບໍ່ເວົ້າຫຍັງຫຼາຍເນາະ. ມື້ໜ້າມີໂອກາດແມ່ນ້ອງດີກໍຊິໄດ້ມາຖ່າຍຄລິບກັບນ້ອງອີກ ຫຼືວ່າມີພີ່ໆ FC ຄົນໃດທີ່ແບບວ່າຢາກໃຫ້ນ້ອງດີຖ່າຍຄລິບກັບນ້ອງແບບໃດ ກໍສາມາດຄອມເມັນໄດ້ເດີ. ສຳລັບຄລິບນີ້ນ້ອງດີກໍຂໍລາກັນໄປກ່ອນ ແລ້ວກໍຂໍຂອບໃຈເດີ. ບາຍບາຍ.